ມີແມ່ອອກ ສັນທານີ ບ້ານໜອງເດີນ 100,000 ກີບ ຕາມມາດ້ວຍແມ່ອອກ ວິໄຊຍົນ ບ້ານໜອງເດີນຄືກັນ. ອັນນີ້ກໍຂໍອະນຸໂມທະນານຳເດີ ຍາດໂຍມທາງບ້ານໜອງເດີນເນາະ ມາຮ່ວມໃສ່ບາດຢາດນ້ຳ ແລ້ວກໍມາຕໍ່ຍອດບຸນຍອດກຸສົນນີ້ ກໍຂໍໃຫ້ເປັນບຸນກຸສົນ ເປັນຜົນສະທ້ອນຍ້ອນໄປຫາອອກຕົນຍາດໂຍມເຈົ້າພາບເຈົ້າສັດທາທຸກທ່ານທຸກຄົນ ໃຫ້ເປັນຜູ້ພຽບພ້ອມເຕັມພ້ອມໄປດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ໂຊກລາບ ລ່ຳລວຍ ມັ່ງມີສີສຸກ ຈະເລີນ ຈະເລີນໃນໜ້າທີ່ວຽກງານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ເອົາ ສາທຸ. ໃນຂະນະນີ້ເນາະ ແລ້ວພິທີທາງສາສະໜາກໍແລ້ວເປັນທີ່ຮຽບຮ້ອຍ ຄູບາອາຈານ ພະສົງພະເຈົ້າກໍໄດ້ສະຫຼອງສັດທາສັນພັດຕາຫານ ແຂກການນຳເພິ່ນກໍໄດ້ຮັບປະທານອາຫານ ແລະ ຍາດໂຍມເນາະ ຜູ້ທີ່ໃສ່ບາດຫາກໍແລ້ວ ກໍຈະມີນຳຫຼັງເນາະ ເພາະວ່າຖືວ່າເປັນມວນຊົນທີ່ຈຳນວນຫຼາຍ ການໃສ່ບາດຢາດນ້ຳ ແມ່ນວ່າຊິແບ່ງເປັນສາມຈຸດ ແຕ່ກໍຍັງຊ້າເນາະ ຈົດຊື່ແລ້ວເດີແມ່ຍ່າເດີ ຄັນບໍ່ຈົດກັນ ຍາດໂຍມຜູ້ໃສ່ບາດບໍ່ທັນແລ້ວກໍໃສ່ໄປແລ້ວເດີ ຍາດໂຍມເດີ ໃສ່ໄປໂລດ. ມື້ນີ້ທາງຮັບຜິດຊອບທາງບາດເນາະ ມື້ນີ້ກໍໄດ້ນ້ອງນ້ອຍເຍົາວະຊົນໄດ້ມາຊ່ອຍວຽກງານພໍ່ແມ່ຄູບາອາຈານໃນການຮັບບາດ ຈົກເຂົ້າບາດ ອອກຈາກບາດພໍ່ແມ່ຄູບາອາຈານ ກໍຂໍອະນຸໂມທະນານຳເນາະ ນ້ອງນ້ອຍ. ຫຼັງຈາກຮັບບາດພໍ່ແມ່ຄູບາອາຈານແລ້ວ ກໍຈະມີທາງສັງກະລີ ຫຼືວ່າຜູ້ຕິດຕາມຍາດທ່ານ ແຕ່ລະອົງແຕ່ລະອົງເພິ່ນຊິມາເອົາບາດເພິ່ນເອງ ມີແຕ່ເຮົາເບິ່ງບາດເນາະ ເຂົ້າ